ນິທານເລື່ອງ ປານ້ອຍຂີ້ດື້. ມື້ໜຶ່ງອາກາດດີ, ທ້ອງຟ້າແຈ່ມໃສ, ສາຍນ້ຳໃສໄຫຼເຢັນ. ຝູງສັດນ້ຳທັງຫຼາຍກໍຄື ປູ, ປາ, ກຸ້ງ ແລະ ຫອຍ ກໍພາກັນອອກໄປຊອກຫາກິນອາຫານຢ່າງມີຄວາມສຸກ. ໃນເວລານັ້ນ, ມີປານ້ອຍຂີ້ດື້ໂຕໜຶ່ງ ລອຍອອກມາຢູ່ເຄິ່ງກາງສັດນ້ຳທັງຫຼາຍ ຈຶ່ງເວົ້າຂຶ້ນວ່າ, ດຽວນີ້ມີສັດປະຫຼາດເຂົ້າມາໃນຫ້ວຍນ້ຳທີ່ພວກເຮົາຢູ່ນີ້, ພວກເຮົາຕ້ອງພາກັນໜີໄວໆເດີ້. ເມື່ອໄດ້ຍິນແບບນັ້ນ, ສັດນ້ຳທັງຫຼາຍພາກັນລອຍນ້ຳໜີດ້ວຍຄວາມຕົກໃຈ. ສ່ວນປານ້ອຍ ເມື່ອຕົວະຜູ້ອື່ນໄດ້ແລ້ວ ກໍຫົວຂຶ້ນຢ່າງມີຄວາມສຸກ ແລະ ກໍລອຍນ້ຳຫຼິ້ນຜູ້ດຽວຢ່າງມ່ວນຊື່ນ. ຄາວໜຶ່ງ ກໍມີປາຄໍ່ໃຫຍ່ທີ່ມີເກັດດຳເຕັມໂຕ ທີ່ພວມຫິວຢ່າງແຮງ ໄດ້ແນມມາເຫັນປານ້ອຍ ກໍໄດ້ລອຍມາໃກ້ໆ ເພື່ອທີ່ຈະສວບກິນປານ້ອຍເປັນອາຫານ. ເມື່ອເຫັນແນວນັ້ນ, ປານ້ອຍກໍຕົກໃຈ, ຟ້າວລອຍນ້ຳໜີໄປ, ທັງໄຫ້ທັງຮ້ອງໃຫ້ສັດນ້ຳທັງຫຼາຍມາຊ່ວຍ. ແຕ່ກໍບໍ່ມີສັດນ້ຳໂຕໃດອອກມາ, ເພາະວ່າຢ້ານຖືກປາຄໍ່ໃຫຍ່ກິນ. ປານ້ອຍຢ້ານແຮງ ກໍຂ້ຽວລອຍໜີໄປຢ່າງໄວ ເຂົ້າໄປໃນວັງນ້ຳໃຫຍ່. ປາຄໍ່ຈຶ່ງເຊົາໄລ່ກິນ ແລະ ກໍລອຍໜີໄປທາງອື່ນ. ສ່ວນປານ້ອຍລອຍໄປໃນວັງນ້ຳກວ້າງ ຈົນຫຼົງທາງ, ມັນຈຶ່ງຮ້ອງໄຫ້ຂໍຄວາມຊ່ວຍເຫຼືອ. ພວກສັດນ້ຳທັງຫຼາຍພາກັນຄ່ອຍໆຈອບເບິ່ງ. ເມື່ອເຫັນປາຄໍ່ໃຫຍ່ໜີໄປໄກແລ້ວ, ຈຶ່ງຄ່ອຍລອຍອອກມາ ເພື່ອພາກັນໄປຊ່ວຍປານ້ອຍ. ເມື່ອປານ້ອຍເຫັນໝູ່ສັດນ້ຳທັງຫຼາຍລອຍມາໃກ້, ຈຶ່ງຟ້າວລອຍຕາມຫຼັງອອກມາບ່ອນນ້ຳຕື້ນ. ເມື່ອເຫັນວ່າປອດໄພແລ້ວ, ກະປູໃຫຍ່ຈຶ່ງເວົ້າຂຶ້ນວ່າ, ປານ້ອຍເອີຍ, ດຽວນີ້ເຈົ້າປອດໄພແລ້ວ. ປານ້ອຍຮູ້ສຶກເສຍໃຈຍ້ອນຄວາມຂີ້ຕົວະຂອງຕົນເອງ, ເກືອບຖືກປາໃຫຍ່ໄລ່ກິນ. ປານ້ອຍຈຶ່ງກ່າວຂໍໂທດນຳໝູ່ສັດນ້ຳທັງຫຼາຍວ່າ, ໝູ່ເພື່ອນສັດນ້ຳທັງຫຼາຍເອີຍ, ຂ້ອຍຂໍໂທດຫຼາຍໆທີ່ຂ້ອຍຂີ້ດື້ ແລະ ຕົວະພວກເຈົ້າໃຫ້ຕົກໃຈ. ແຕ່ສຸດທ້າຍແມ່ນຂ້ອຍເອງທີ່ພົບອັນຕະລາຍ. ຖ້າພວກເຈົ້າບໍ່ຊ່ວຍຂ້ອຍ, ອາດຕາຍຍ້ອນຫຼົງທາງ ແລະ ຖືກປາຄໍ່ໃຫຍ່ກິນແລ້ວ. ຕໍ່ໄປນີ້ຂ້ອຍຈະບໍ່ເຮັດຄືເກົ່າອີກ. ຂ້ອຍຂໍໂທດເດີ້. ພວກສັດນ້ຳທັງຫຼາຍ ກໍຄື ກຸ້ງ, ຫອຍ, ປູ ແລະ ປາ ໄດ້ພາກັນຍົກໂທດໃຫ້ປານ້ອຍ. ຫຼັງຈາກນັ້ນ, ພວກເຂົາກໍພາກັນລອຍນ້ຳຫຼິ້ນຢ່າງມ່ວນຊື່ນ, ໂດຍໃຫ້ປານ້ອຍຢູ່ເຄິ່ງກາງ ແລະ ສັດນ້ຳຕົວອື່ນໆ ລອຍອ້ອມປານ້ອຍໄປມາເປັນຈັງຫວະຕາມສຽງເປົ່າຂຸ້ຍຂອງຂຽດນ້ອຍ ທີ່ງອຍຢູ່ເທິງໃບບົວຢ່າງເບີກບານມ່ວນຊື່ນ.